ຫາເງິນເພື່ອຊິໄດ້ ໂດຍ ໃຊ້ຈ່າຍ ມັນບໍ່ແມ່ນເຮົາຊິເພື່ອຊິໄດ້ງ່າຍໆ ກ້ອນໜຶ່ງມາ ໂດຍ ທຳມະດາຢູ່ແລ້ວ. ເວົ້າສັງເງິນແຕ່ງເມຍ ເງິນຊື້ຂະໜົມໃຫ້ເມຍກິນຍັງບໍ່ມີເລີຍ. ແຕ່ໃຫ້ລາວເມືອຢູ່ບ້ານຢູ່ເມືອງລາວ ລາວຍັງບໍ່ເມືອເນາະ. ຖາມລາວນະ ໂອ້ ເຈົ້າບໍ່ຢາກເມືອຢູ່ບ້ານເຈົ້າບໍ່? ບໍ່ ລາວວ່າ ໄປຕາຍຮັບໜ້າ ລາວວ່າ. ໂອ້. ຊິບໍ່ຍອມກັບ ລາວວ່າ. ຢູ່ຫັ້ນຊິມີຜູ້ເບິ່ງຜູ້ຄົວລາວຢູ່ບໍ່? ບໍ່ມີແລ້ວ ຍັງບໍ່ໄດ້ມີໃຜເຊັນຮອງຮັບລາວໄດ້ ວ່າຢູ່ຫັ້ນໄດ້. ເພາະວ່າອັນ ລາວກໍປະກັບລູກກັບເມຍເດ້ ກໍເປັນຕາດີໂຕນໄດ້ຢູ່ ບາງຄຳກໍ ແຕ່ບາງຢ່າງກໍເປັນຕາດີໂຕນ ມັນຈຳເປັນ ແຕ່ວ່າ ບໍ່ຈຳເປັນແລ້ວມັນເປັນໄດ້ບໍ່ໄຫຼ. ແຕ່ວ່າສິ່ງທີ່ເຮົາແນະນຳໄປ ລາວກໍບໍ່ເອົາຕາມທີ່ເຮົາເວົ້າຫັ້ນນະ ກໍຢ່າລາວແລ້ວ ສິດຂອງລາວເນາະ. ແມ່ນ. ບອກວ່າ ເຊົາຈະເປັນຫຍັງຕູ້ ເຖົ້າແລ້ວ ໂອ້ຍ ບໍ່ໄດ້ລາວວ່າ. ເອົາເນາະພີ່ນ້ອງ ໂອ້ ເນາະ ມາແບບໃໝ່ເດ້ນີ້ພີ່ນ້ອງເອີຍເນາະ ໃສ່ເປັນກະຈົກເລີຍນີ້ເນາະ. ເຮືອນນ້ອງໂອນ້ອງອີເພິ່ນເນາະພີ່ນ້ອງເອີຍ ໃສ່ເປັນກະຈົກເລີຍເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງ. ພົບເຈີກັນຢູ່ທີ່ນານ້ອງອູນ້ອງອີເພິ່ນເນາະ ບໍ່ໄດ້ມາແຕ່ດົນແລ້ວພີ່ນ້ອງເອີຍ ມາບັດນີ້ຊິແລ້ວເບິດແລ້ວເນາະ. ໂອ້ ໂທ້ ໂອ້ ສູງແທ້ອັນນີ້ເນາະ. ໂອ້ ພີ່ນ້ອງເອີຍ ຕອນເພິ່ນມຸງນີ້ກໍບ່າວໄລກໍບໍ່ໄດ້ມາພີ່ນ້ອງເອີຍ ເບິ່ງ ຂຶ້ນເບິ່ງກ່ອນເນາະ. ຮຶບ ປາດ ສູງແທ້. ສະບາຍດີເດີ. ໂທ້ ພໍໜ້າຈຳຕາດົນໆ. ໂດຍ. ຢ່າລືມ. ໂດຍ. ບໍ່ໄດ້ເບິ່ງຄັກ ມາຮອດ ບ່າວແກ້ວຄືມາອີກແລ້ວຫວາ ທີ່ວ່າເພິ່ນວ່າຊ່ອງເພິ່ນຫາຍຫວາ. ເປັນແນວໃດຊ່ອງບ່າວແກ້ວ? ຈັກເພິ່ນບໍ່ຖ່າຍຫຍັງ ເພິ່ນວ່າບໍ່ເຫັນຫຍັງເລີຍ ເພິ່ນວ່າ ບໍ່ເຫັນຫຍັງເລີຍ ຊ່ອງປິດບໍ່? ເອີ ຊິແມ່ນ. ກໍບໍ່ເປັນເວົ້າພາສາ ເພາະວ່າເພິ່ນວ່າຊ່ອງບໍ່ໄດ້ ແລ້ວກໍເພິ່ນບໍ່ໄດ້ຖ່າຍ. ເພິ່ນບໍ່ໄດ້ຖ່າຍເລີຍບໍ່ມານີ້ນະ? ຖ່າຍແລ້ວກໍບໍ່ທັນໄດ້ເປີດຊ້ຳ ແລ້ວກໍມາຊິລົງຊ່ອງບໍ່ໄດ້ເລີຍ ຢາ ເຮົາກໍບໍ່ຮູ້ຈັກເພິ່ນ. ໂອ້ ໃສ່ເປັນໄອ້ນີ້ເລີຍນີ້ເນາະ. ແມ່ນໆ ນີ້ແຫຼະ ແບບເລື່ອນແບບນັ້ນເອົາ. ໂອ້ ຄັກເດ້ນີ້ເນາະ ສະບາຍເດ້ນີ້ ຕິດແລ້ວແຫຼະຕາບ້ານຕົວນີ້. ແລ້ວແຫຼະ. ໃຊ່ ເອົາ ໃຊ່ຊະ ເອົາ ໂອ້ ເຈົ້າລອງມັດໄວ້. ໄວ້ທີ່ເຄື່ອງ. ເອີ ມີແຕ່ໃຫ້ ໂອ້ ເນາະ. ສະບາຍ. ໂອ້ ສະບາຍດີເດີ. ສະບາຍດີເດີ. ເອີ ໂອ້ ເນາະ. ຈັງຫວະອະນາໄມ ຍັງທັນໄດ້ເຊັດໄດ້ຖູເນາະ. ຍັງແລ້ວ ຈັກໜ່ອຍເຊັດນີ້. ເຈົ້າຈະໄປຍິງກະທຸນໃສ່ເດີ ແຕກປົວແລ້ວເດ້ນີ້ນະ ບໍ່ໄດ້ຄືໄມ້ເດ້. ເວລາມັນມືດຈັກໜ່ອຍ. ໃສ່ແບບນີ້ກັບອັນນັ້ນແບບໃດງ່າຍກວ່າກັນ? ຢູ່ ຕົວນີ້ມັນສຳເລັດເບິດລະ ແລ້ວ ແບບນີ້ໄດ້ງ່າຍເນາະ. ເອີ ແລ້ວ ແລ້ວ ແລ້ວກໍເອົາຜ້າມ່ານມາປິດເອົາເນາະ. ມັນມ່ານມັນຈະບົກເນາະ. ແກະ ພີ່ນ້ອງ ເດືອນ ຈວດເລີຍລະ ແລງກໍນອນໄດ້ແລ້ວ ແລ້ວລະບາດນີ້. ແລ້ວແລ້ວເນາະ. ແລ້ວແລ້ວຊິບໍ່ຂຶ້ນກ່ອນບໍ່ຊະ? ຍັງໂບກຍັງນັ້ນແຫຼະ. ຍັງຫຼາຍຢ່າງຢູ່ເນາະ. ຈົບບາດດຽວລະ. ຈັກມື້ແລ້ວມາເຮັດນີ້? ເພິ່ນວ່າບໍ່ແມ່ນ 10 ມື້ບໍ່ເຮີ້ຍ ບໍ່ໄລ່ 10 ມື້ ແຕ່ວ່າເຮົາຝົນຕົກເຮົາບໍ່ໄດ້ມານຳ ຕົວມັນແຮງ ເພາະວ່າມັນກໍເຮົາ ເຮັດເປັນສອງຫ້ອງເນາະ. ເອີ ໂອ້ ພີ່ນ້ອງເອີຍ. ປ່ຽນຕິເວີຍ ເອົາຕົວນັ້ນບໍ່ ເອົາລວມບໍ່? ໂອ້ ລວມແລ້ວ. ຊ່ອງໄອ້ປິວທາງບ່າວແກ້ວກັນເນາະ. ໂອ້ຍ ພີ່ນ້ອງເອີຍ ບໍ່ໄລ່ກໍຈັກມື້ໃດແຫຼະ ພີ່ນ້ອງເອີຍ ລະວັງຢູ່ນີ້. ຈັ່ງວ່າພະຍາຍາມບໍ່ຢາກຖ່າຍເດັກນ້ອຍປານໃດພີ່ນ້ອງ. ຊື້ຊີ້ນໝູວ່າ ແມ່ນວ່າຖ່າຍຄືຊີ້ນໝູ ຫຼືວ່າໃດ. ໂດຍ. ເພິ່ນເວົ້າສູ່ຟັງດອກ. ກ່ຽວກັບສັດກັບຫຍັງບໍ່ຄ່ອຍໄດ້ພີ່ນ້ອງເອີຍ ຊ່ວງນີ້ກັບເດັກນ້ອຍ ເດັກນ້ອຍກໍບໍ່ປານໃດຊ່ວງນີ້ ມັນກົດມັນຫຼາຍ. ແຜ່ນໜຶ່ງ ແຜ່ນໜຶ່ງຈະນອກໄດ້ແລ້ວ. ຊິເທບໍ່? ເທຕົວນີ້ແລ້ວ ແລ້ວມື້ອື່ນແລ້ວຊິປິດນະ ມື້ອື່ນຊິກໍ່ໃຫ້ມັນແລ້ວ. ນີ້ຖ້າຫີນກັບຊາຍມາ ຄັນວ່າຊິບອກເພິ່ນໄປແກ່ເອົາ ກໍຊິໄດ້ຢູ່ ໃສ່ກະສອບມາ. ແກ່ເອົາຢູ່ໃສນະ? ພຸ້ນແຫຼະ ເຂົາຂາຍພຸ້ນລະ ຮ້ານເປັນຄົນສົ່ງບໍ່ໄດ້ ຢ້ານທາງມັນຍາກ ລົດຊິບໍ່ຄາບໍ່ ຫຼືວ່າແນວໃດ. ແຕ່ເກົ່ານີ້ຝົນເຊົາຕົກກໍຊິເອົາມາໄດ້. ຊ່າງລົມກັບເບົາລີແຫຼະ ເພິ່ນກໍຈະໃຫ້ເຈົ້າຂອງເພິ່ນນີ້ແຫຼະ ມີລົດໄຖແລ້ວໄປແກ່. ເອົາລົດໄຖໄປແກ່ເອົາເນາະ. ແມ່ນ ເພາະວ່າເທມາແລ້ວໄປນຳ ເພິ່ນວ່າມີງົບໂບກເດ້. ໂອ້ ມີງົບໂບກເລີຍບໍ່? ເພິ່ນວ່າໄດ້ໂບກເລີຍ ກໍສາທຸແລ້ວ ພໍ່ຊ່າງກໍ ໂດຍ ພໍໄດ້ຊື້ນົມໃຫ້ບັກລັກກີ້. ໂອ້ ດຽວນີ້ໜັກໆ. ເປັນແນວໃດທາງນ້ອງລັກກີ້? ໂອ້ ສະບາຍດີ ກິນນົມແຕ່ເກົ່າຫັ້ນ ເບິດຄືນສອງເຕົ້າ ດຽວນີ້ມັນຈະເຂົ້າສາມແລ້ວໃດ ເຕົ້າອັນເຈົ້າຊື້ຫັ້ນ. ເບິດແລ້ວບໍ່ ນົມເຮົາຊື້ໃຫ້? ໂອ້ ເບິດແລ້ວ ພໍ່ຊ່າງຊື້ຫວ່າງນີ້ແຫຼະ ຫວ່າງໂຕງົບກ້ອນນີ້ໄປເອົາສອງກ່ອງ. ສອງກ່ອງ. ຍັງເທົ່າໃດ ພໍ່ຊ່າງກໍບໍ່ໄດ້ເບິ່ງ. ໂຕພໍ່ຊ່າງເອົາມານັ້ນລະ ແລ້ວວ່າປ່ອຍໄປນີ້ແຫຼະ. ເພິ່ນກໍຈະກິນເກັ່ງແດ່. ໂດຍ ຂີ້ຮ້າຍກໍໂຕແລ້ວກໍ ກະຢ່າເພິ່ນ ກະນຳເພິ່ນໃຫຍ່ ເພິ່ນຢູ່ດີມີແຮງກໍດີໃຈແລ້ວ. ດີແລ້ວ. ຄ່ຳກໍຢາກເມືອເດ້ພໍ່ຊ່າງ ແຕ່ເກົ່າ ຫ້ວຍ ບໍ່ມີຜູ້ຄອງເວີຍ. ໂດຍ ເພິ່ນນອນຢູ່ໃສດຽວນີ້? ຢູ່ເຮືອນໃດ. ນອນຢູ່ເຮືອນຫັ້ນບໍ່? ແມ່ນ ຢູ່ໃນເຮືອນພໍ່ຊ່າງເອງຫັ້ນລະ. ໂຕວັນຈະຊື້ບານປະຕອກປະຕູໃຫ້ນັ້ນລະ. ໂດຍ. ກໍສະບາຍແລ້ວ ນີ້ກໍຄ່ອຍແກະຄ່ອຍໄງ່ໄປນັ້ນລະ. ໂດຍ. ມັນຫຼາຍແນວ ມີແນວແບ່ງບໍ່ຫຼາຍເອີຍ. ໂດຍ ເຮັດນັ້ນໃດ ຍາມນີ້ກໍໄດ້ນຳໄລຍະຝົນແດ່. ແມ່ນ ລຳບາກແດ່ເນາະ. ແມ່ນ ຊື້ປຸຍແດ່ ຊື້ຢູ່ຊື້ກິນໃຫ້ເພິ່ນ. ໂດຍ. ອັນນີ້ກໍ ໂອ້ຍ ສາທຸແລ້ວ ບໍລີໄດ້ໃຫ້ມາກໍ່ ກະຊັ້ນ. ໂດຍ ໂອ້ຍ ພາກັນເວົ້າກັນ ລົມກັນໃນສອງໄອ້ນ້ອງ ເຮັດຈັ່ງໃດເດ້ວະ. ໂດຍ. ອັນນີ້ແຫຼະ ເຕັມແລ້ວ ຈະໄດ້ກັບບ້ານພຸ້ນແຫຼະ ມື້ອື່ນພຸ້ນແຫຼະ ຕັ້ງໃຈມາ ຍອງຕໍ່ອີກ. ໂຕໃດເຮີ້ຍ ຮະ ບໍ່ນະ ນີ້ນະ ເຫຼັກນະ ມາເຮັດສອງຄົນຄືເກົ່າເນາະ. ໂດຍ ແມ່ນລະ ສອງຄົນນີ້ລະ ບໍ່ໄດ້ປະກັນຫຼາຍ ຢູ່ໃນນີ້ລະ ຂອງມັນ ກໍ່ທັງກໍ່ທັງເທທັງຫຍັງນີ້ໄດ້ລາຄາເທົ່າໃດ? ຕົວນີ້ຫັ້ນ ເກົ່າຊຸມເຮົາວ່າ ຕົວກໍ່ນີ້ຊຸມເຮົາຈະໄດ້ 15 ແລ້ວກໍເພິ່ນເວົ້າເທພື້ນໃຫ້ພ້ອມ ກໍຊ່າງກໍເລີຍເຮັດໃຫ້ນະ. ໂດຍ. ມີຜູ້ດຽວເພິ່ນວ່າຊ່ວຍ ແລ້ວກໍ ໂດຍ ນີ້ເຫັນໃຈ ກໍຊ່າງກໍເຮັດໄປຕາມ ທັງ ໂດຍ ອັນໂບກຕ່າງຫາກບໍ່? ແມ່ນ ໂບກຕ່າງຫາກ. ຕ່າງຫາກ ລົມລາຄາກັນ ມີແຕ່ກໍ່ກັບເທພື້ນເນາະ. ໂດຍ ໂດຍ ແມ່ນລະ. 15,000 ແມ່ນ ກະສ່ຳກັນກັບເພື່ອນນ້ອງນ້ອຍເນາະ ໃນລາຄາດຽວກັນພີ່ນ້ອງ. ແຕ່ວ່າລາຄາໂບກກະຈັ່ງວ່າກັນອີກເທື່ອໜຶ່ງເນາະ. ແມ່ນ ຍັງ ທາງບໍດີເພິ່ນວ່າມີງົບໂບກນຳບໍ່? ມີງົບໂບກ ມັນຍັງລົມຢູ່ວ່າຍັງຊິໃຫ້ເຂົາສ້າງນະ ເຮົາອັນນັ້ນນະ ເພິ່ນຄຸຍຢູ່ ແຕ່ວ່າເພິ່ນຊິຕົກລົງລາຄາຈັກສ່ຳໃດຫັ້ນນະ. ໂດຍ ທາງເຈົ້າຄິດວ່າຈັກລ້ານຊ່ຳນີ້? ພໍໄລ່ເບິ່ງວ່າອັນນັ້ນ ໄລ່ເປັນເງິນບາດກໍປະມານໝື່ນປາຍໆນີ້ແຫຼະ. ໝື່ນປາຍໆເນາະ. ແມ່ນ ໄລ່ຈັກມັນຊິຖືກເປັນເງິນອີກເທົ່າໃດ ເພາະວ່າມັນເປັນໄປໄດ້ຈະ ໂອ້ ກໍຢາກໄດ້ເງິນບາດພໍໄດ້ຜ່ອນຫວຽດນຳ. ກໍຈະໄດ້ຜ່ອນເດືອນລະພັນຫັ້ນລະ. ໂດຍ. ອັນນີ້ຍັງບໍ່ໄດ້ໃຫ້ຈັກພັນເລີຍ. ເຈົ້າຜ່ອນຫຍັງເຈົ້າຕອນນີ້? ໂອ້ ຫຼັງຄາເດ້. ຫຼັງຄາບໍ່? ແມ່ນໆ. 8-9,000 ຫຼຸດລົງ ຫຼຸດລົງລະ ຈັກເດືອນໃດຊີວິດເຮົາມັນມີ. ໂດຍ. ເຮົາກໍຄ່ອຍເຮັດໄປນີ້ແຫຼະ. ຄືວ່າຫັ້ນແຫຼະ ຄັນເຮົາບໍ່ເຮັດກໍບໍ່ໄດ້ຢູ່ ຫຼັງຄາກໍດີ. ໂດຍ. ດາວໄປນຳນັ້ນແຫຼະ. ຖອກເພິ່ນເດືອນລະພັນຕິ? ແມ່ນ ຄັນເຮົາບໍ່ມີຖອກເພິ່ນ. ໂດຍ. ມັນຫາເງິນບໍ່ທັນ ເຮົາໃຊ້ຈ່າຍ ລາງເທື່ອບໍ່ໄດ້ເຮັດງານເດ້. ໂດຍ. ມີງານເຮົາກໍໄປແດ່ກ່ອນ. ກໍຍັງດີແຕ່ມີງານເຮັດເນາະ. ແມ່ນ ໂອ້ຍ ກໍດີໃຈລະ ໄດ້ແກະໄດ້ງ່າຍ. ມີແຕ່ແນວ ຫຼາຍຢ່າງ ຜູ້ດຽວຫາ ຈັກເຮັດແນວໃດ ຍອມ. ລູກຊາຍກໍທັງເຂົ້າທັງນົມເນາະ. ເອີ ແພມເພີດບໍ່ໄດ້ໃຊ້ດຽວ. ແພມເພີດບໍ່ໄດ້ໃຊ້ບໍ່? ບໍ່ແລະ ເບິດເລີຍເດ້. ມັນບໍ່ມີບໍ່? ແມ່ນ. ມັນໝູນເງິນນຳບໍ່ທັນເນາະ. ໂອ້ຍ ມັນຫຼາຍຢ່າງ. ຊັກເອົາແລ້ວເຮັດໄດ້ຊະ. ເອີ ຊັກແລ້ວ ໃສ່ຮອບເອົາ ເພິ່ນກໍບໍ່ໄດ້ດຸປານໃດດອກ. ຕອນ 4 ໂມງກັບຕອນທ່ຽງກັບຕອນແລງເບິດທັງນັ້ນ. ສາມ ສ່ວນຫຼາຍກໍມີແຕ່ສາມ ຍ່ຽວຊິບໍ່ເວົ້າລະ ຍ່ຽວ ຢ່າເພິ່ນ ເພິ່ນເປັນຄົນໃຫຍ່ ແລະ ດຸຊັກດຸອັນຫຍັງເອົາຫັ້ນແຫຼະ ໃສ່ຜ້າອ້ອມມັນກໍບໍ່ໄຫວແລ້ວພີ່ນ້ອງ. ພໍໄລຍະຝົນວານຊືນນີ້ ໂອ້ ຈົນເອົາຜ້າຫົ່ມພໍແລ້ວຫົ່ມ ຢ້ານມັນຈັກໜ້ອຍ ຄືເວົ້າມາແລ້ວ ມັນປຽກແລ້ວເພິ່ນບໍ່ຢາກນອນເດ້. ຕ້ອງໄດ້ຂັດຖ່າຍປ່ຽນ ຄັນວ່າແນວອື່ນກໍບໍ່ສຳຄັນດອກ ໂຕເຮົາມັນປ່ຽນຜ້າອ້ອມຜ້າຫຼາຍນີ້ ລາວກໍຢູ່ສະບາຍ. ໂດຍ ທາງບໍ່ໄລກໍບໍ່ໄດ້ເຂົ້າໄປຢ້ຽມເລີຍພີ່ນ້ອງເອີຍ. ເອີ ກໍເປັນຫຍັງດອກ ມັນວ່າງໂອກາດນີ້ກໍໄປ ເກົ່າຫັ້ນລະ ເພິ່ນກໍສະບາຍດີຢູ່. ຂີ້ຮ້າຍກໍໂຕຂຶ້ນແດ່ຕາບ້າດຽວນີ້ ບໍ່ເວົ້າແລ້ວ. ອັນວ່າໜ້າໄກໆເລີຍ ປີໜ້າຊຸມເຈົ້ານີ້ອຸ້ມໄປ ງົວຢາກບໍ່ຢາກພຸ້ນແຫຼະ ບໍ່ຢາກຮອດພຸ້ນແຫຼະ. ຢູ່ນຳແມ່ເພິ່ນ. ເບິ່ງມຸມສູງກ່ອນພີ່ນ້ອງເອີຍ. ລະວັງແຕ່ອັນເດັກນ້ອຍຍິງກະທຸນໃສ່ແຫຼະນີ້ເນາະ. ຍິງທຸນໃສ່ນີ້ຮຽບຮ້ອຍເລີຍເດ້. ເດັກນ້ອຍກໍຄືຊິບໍ່ມີໃຜດອກ ຄືເພິ່ນເອງນີ້ແຫຼະ. ພຸ້ນແຫຼະ ປາຍໄມ້ອັນນັ້ນພຸ້ນແຫຼະ ມັນກໍຂຶ້ນ. ຝົນມາລະ ຕົກຢູ່ ບໍ່ຊ່ຳວານນີ້ນະ. ໂດຍ ຄືນນີ້ແຮງແຖວບ້ານເມືອງເຮົາ ແຮງຄືກັນເຮົາ ທາງເຂົ້າບ້ານກໍ ໂອ້ ລຳບາກຂະໜາດເລີຍ. ມີຂອງຢູ່ໃນລົດບໍ່? ເບິ່ງກັນ ໄດ້ຢູ່. ຕົກຊັບພີ່ນ້ອງເອີຍ. ອັນນີ້ຄືເທນີ້ແລ້ວ ແລ້ວກໍເມືອແລ້ວບັດນີ້ເນາະ. ແມ່ນ. ຕໍ່ບໍ່ໄດ້ແລ້ວ ມີວຽກທາງຕະຫຼາດ ໃຫ້ເຮົາໄດ້ປັບໄປນຳ. ໂດຍ. ອໍ ມາອີກແລ້ວພີ່ນ້ອງເອີຍ ຝົນແຮງອີ່ຫຼີເນາະ. ໂອ້ ລຳແລ້ວບໍ່ໄດ້ນາແລ້ວເນາະ. ລາວຈ້າງເອົາບໍ່ນີ້? ບໍ່ແລ້ວ ລຳເອງ. ໂອ້ ໄວຢູ່ເດ້ເນາະ ລາວກະ. ເຊົາແລ້ວເນາະ. ໂອ້ຍ ບໍ່ຕ້ອງຕົກດອກ ທາງແຮງຍາກ. ຢາກໃຫ້ແດດຢູ່ຈັກ 3-4 ມື້ນີ້. ເອີ ແດດກໍເບິດແລ້ວພະຍາດ ເຂົ້າຂຶ້ນເພຍໄຟໝົດແລ້ວ. ຕົກຫຼາຍກໍບໍ່ດີພີ່ນ້ອງເອີຍ ບໍ່ຕົກເລີຍກໍບໍ່ດີ. ເຮັດເອງທຳມະຊາດ ເຮົາເຂົ້າບໍ່ໄດ້. ສູງເນາະ ເຮືອນນີ້ເນາະ. ແມ່ນ. ສູງກວ່າເຮືອນໄອ້ສາຍຟ້າອີກໄດ໋ນີ້ເນາະ. ອັນທີ່ກໍ່ຂຶ້ນນີ້ແມ ສູງ ລື່ນກັນກ້ອນໜຶ່ງບໍ່ໄດ້. ໝໍ້ສາຍຟ້າຫ້າກ້ອນ ຜູ້ນີ້ຫົກ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ລູກຊາຍບໍ່ໄດ້ມາຫາບໍ່ດຽວນີ້? ໂອ້ ມາກະຈັ່ງຊັ້ນລະ ໂທຫຼິ້ນນຳຢູ່ ສາຍຟ້າເດ້. ເພິ່ນກໍວ່າໄປຫາຫຍັງ ຫາເຮັດຫາຫຍັງ. ພໍ່ກໍຍັງບໍ່ມີຮອດລົດຮອດລາງເລີຍ ບໍ່ມີເວລາໄປຫາລູກ. ເຍີະ ຕາຍເຈົ້າ. ເອົາ ລົດເຈົ້າເດ້ຊະ? ເບິດແລ້ວ. ຕາຍແລ້ວ. ເອີ ກະຂອງເພິ່ນກະເພິ່ນເອົາໄປໃຊ້ ປະໃຫ້ເພິ່ນໃຊ້ແຫຼະ ຂອງພໍ່. ເວລາເອົາໄປໃຊ້ດົນເລີຍ. ມີວຽກມີງານເພິ່ນຊິໄປ. ເອີ ຢູ່ໄປກ່ອນ ເອົາຕົວລອດກ່ອນ. ຊື້ແບບສຳເລັດຮູບມາເລີຍເນາະ ທາງບໍ່ດີເພິ່ນຊື້ມາ. ອໍ ເປັນກະຈົກເລີຍພີ່ນ້ອງເອີຍ. ມາອີກແລ້ວຝົນກະເນາະ. ໂອ້ຍ ຕົກແກະທີ່ນີ້ແຫຼະ. ທ່ຽວເອົາບໍ່ຊຸເຈົ້າຄູ່ມື້ນີ້ກະ? ແມ່ນ ທ່ຽວເອົາ. ບໍ່ໄດ້ນອນຢູ່ພີ້ເນາະ ດຽວນີ້ເນາະ. ບໍ່ ໂອ້ຍ ຍອມ ມັນຍາກ ຄອບຄົວເພິ່ນກະມີຜູ້ຢູ່. ບໍ່ມີຜູ້ຢູ່ນຳລູກຊາຍເນາະ. ແມ່ນ ຜູ້ແມ່ກໍມີຜູ້ນອນເຝົ້າເມຍຢູ່ນາ ແມ່ນອນຢູ່ນາ ເລີຍຕັດສິນໃຈ ບໍ່ໄຫວກໍນ້ຳມັນນີ້ລະ. ເບິດມື້ເທົ່າໃດເຕີມມາ? ເຕີມມື້ 50. ເຕີມມື້ 50 ຂີ່ ເຕີມມື້ 50 ໄດ້ບໍ່? ເອີ ຖາມເພິ່ນນີ້ແຫຼະ ຈ້າ ມື້ນີ້ໂຍ ບໍ່ມີໃບເດີນທາງແລ້ວ ມື້ເວົ້າກັນກັບເມຍ ຫ້ວຍ ບໍ່ໄດ້ແລ້ວວ່າ. ໄດ້ ບໍ່ທັນເວົ້າເລື່ອງຕົວຊື້ຢູ່ຊື້ກິນໄດ້. ປະມານນັ້ນລະ. ໂດຍ. ວ່າໄດ້ ເພິ່ນນອນກໍຊິບໍ່ເປືອງ ກໍມັນຍາກ. ໂດຍ. ເພິ່ນກໍຄອບຄົວຜູ້ດຽວ ກໍເລີຍດຽວເອົາ. ໂອ້ ຝົນຊິຕົກຫ້ຳຫົວແລ້ວນີ້ ອອກເມືອນີ້ເນາະ. ແມ່ນ ແຂງແລ້ວ ແຂງແລ້ວ ໜາວຄູ່ມື້ແລ້ວບາງເທື່ອ. ແປກໆ ເອົາໄລເອີຍ. ໂອ້ ແຮງອີກແລ້ວເນາະ. ນາລາວນີ້ຮອດໃສ ຮອດໃສນີ້ ແມ່ນເບິດບໍ່ພຸ້ນ? ແຕ່ວ່າຄາສີຂຽວນີ້ມາ ຄາສີຂຽວນີ້ບໍ່? ເປັນແນວເຄີຍເຫັນເບິ່ງຄລິບເຈົ້າຢູ່ເຮືອນພໍ່ເຖົ້າປຸດຈັດບໍ່? ແມ່ນ. ຈະເອົາເມຍໃໝ່ບໍ່ ຫຼືແນວໃດ? ຄືວ່າເຫັນກັນມ້າງເຮືອນມ້າງຫຍັງບໍ່ ຫຼືແນວໃດ? ມ້າງຕູ້ບໍ່ ຫຼືບໍ່ໄດ້ມ້າງ? ບໍ່ໄດ້ມ້າງ ແຕ່ວ່າເພິ່ນບໍ່ໃຫ້ຢູ່ແລ້ວ ເພິ່ນເດືອນ 12 ນີ້ເພິ່ນໃຫ້ຍ້າຍອອກ. ອໍ ເພາະວ່າລາວປະກັນກັບເມຍແລ້ວເດ້. ອໍ ເມຍເອົາຜົວໃໝ່ແລ້ວ. ໂອ້ ບັດນີ້ເພິ່ນເດ້ຊະ ລາວຈຶ່ງຢູ່ໄດ້ບາດ. ຈັ່ງວ່ານີ້ແຫຼະ ມີ ໝາຍຄືວ່າເພິ່ນວ່າຢາກໄດ້ເມຍໃໝ່ອີກວ່າ. ແມ່ນ ຢາກໄດ້ເມຍໃໝ່ລາວກະ. ໂອ້ ແຕ່ວ່າທາງ FC ເພິ່ນແນະນຳວ່າໃຫ້ໄປບວດເດີວ່າ. ເຖົ້າແລ້ວວ່າ ລາວວ່າ ໂອ້ຍ ລາວວ່າໃຫ້ຂ້ອຍບວດບໍ່ໄດ້ແລ້ວ ລາວວ່າ ຂ້ອຍຍັງບວດບໍ່ໄດ້ ລາວວ່າ ໃຈມັນຍັງອີ່ຫຍັງ ຕັດອີ່ຫຍັງບໍ່ໄດ້ ລາວວ່ານະ. ຕັດກິເລດຍັງບໍ່ໄດ້ ລາວວ່າ. ຈັກເປັນໄດແຫຼະ ຄວາມຢາກຮູ້ຢາກເຫັນນີ້ແຫຼະ. ໂດຍ. ກະມັນບໍ່ແນ່ນອນ. ໃຫ້ລາວເອົາອາຍຸສ່ຳກັນ ລາວກໍບໍ່ເອົາໄດ໋. ໂອ້ ລາວມັກສາວສ່ຳນ້ອຍ ລາວວ່າ. ຄັນວ່າອັນອາຍຸ 30 ປີລົງມາ ຫຼືວ່າ 20 ລົງມານີ້ໄດ້ ລາວວ່າ. ຄັນ 35 ຂຶ້ນໄປແລ້ວບໍ່ເອົາ ລາວວ່າ. ໂອ້ ເວົ້າກໍຊິໄດ້ເປັນຜູ້ຮ້າງຢູ່ຫັ້ນໄປຈັກແລເນາະ ເວົ້າໄຫຼ. ຈັ່ງວ່ານີ້ແຫຼະ. ສາທຸ ແລະຂໍພາວະນາ ມື້ນີ້ກໍວັນສິນ. ໂດຍ. ບໍ່ຢາກໃຫ້ເປັນແຫຼະ ຜູ້ດຽວກໍພໍແຫຼະ ສຸດແລ້ວໄດ໋. ໂດຍ. ສຸດແລ້ວ ງ່າຍລະ ຫຼຸດສຸດລະ ສຸດແລ້ວເນາະ. ໂອ້ຍ ຫາເງິນເພື່ອຊິໄດ້. ໂດຍ. ໃຊ້ຈ່າຍ ມັນບໍ່ແມ່ນເຮົາຊິເພື່ອຊິໄດ້ງ່າຍໆ ຕອນໜຶ່ງມາ. ໂດຍ. ທຳມະດາຢູ່ແລ້ວ. ເອົາສັງເງິນແຕ່ງເມຍ ເງິນຊື້ຂະໜົມໃຫ້ເມຍກິນ ຍັງບໍ່ມີເລີຍ. ແຕ່ໃຫ້ລາວເມືອຢູ່ບ້ານຢູ່ເມືອງລາວ ລາວຍັງບໍ່ເມືອເນາະ. ຖາມລາວນະ. ໂອ້ ເຈົ້າບໍ່ຢາກເມືອຢູ່ບ້ານເຈົ້າບໍ່? ບໍ່ ລາວວ່າ ໄປຕາຍລັບໜ້າ ລາວວ່າ. ໂອ້ ຊິບໍ່ຍອມກັບ ລາວວ່າ. ຢູ່ຫັ້ນຊິມີຜູ້ເບິ່ງຜູ້ຄົວລາວຢູ່ບໍ່? ບໍ່ມີແລ້ວ ຍັງບໍ່ໄດ້ມີໃຜເຊັນຮອງຮັບລາວໄດ້ ວ່າຢູ່ຫັ້ນໄດ້. ເພາະວ່າອັນ ລາວກໍປະກັບລູກກັບເມຍເດ້ ກໍເປັນຕາດີໂຕນໄດ້ຢູ່ ບາງຄຳກໍບາງ ແຕ່ບາງຢ່າງກໍເປັນຕາດີໂຕນ. ມັນຈຳເປັນ ແຕ່ວ່າ ບໍ່ຈຳເປັນແລ້ວ ມັນເປັນໄດ້ບໍ່ໄຫຼ. ແຕ່ວ່າສິ່ງທີ່ເຮົາແນະນຳໄປ ລາວກໍບໍ່ເອົາຕາມທີ່ເຮົາເວົ້າຫັ້ນນະ ກະຢ່າລາວແລ້ວ ສິດຂອງລາວເນາະ. ແມ່ນ. ບອກວ່າ ເຊົາຊິເປັນຫຍັງຕູ້ເຖົ້າເດ້. ໂອ້ຍ ບໍ່ໄດ້ລາວວ່າ ຍັງມັກຢູ່ລາວວ່າ. ພໍ່ແມ່ເພິ່ນ ບໍ່ວ່າຢູ່ໃສ ມັນເວົ້າບໍ່ໄດ້ ໂຕນີ້ ໂດຍ ມາຕິດຕັງ ຊິເວົ້າ. ຄືພໍ່ນີ້ແຫຼະ ເຖົ້າກໍຍັງໄປຫາທຳງານເຂົາວ່າ ພໍຢູ່ນຳລູກນຳຫຼານ ມັນຊິຢູ່ໄດ້ບໍ່ ຍັງຈະເຮັດຢູ່ເນາະ. ຊ່ຳເຈົ້າຍັງບໍ່ເຖົ້າດອກ ຊ່ຳເຈົ້ານະ. ເຖົ້າແລ້ວຂ້ອຍ. ຈັກປີແລ້ວເຈົ້າ? ໂອ້ 40-50 ແລ້ວກໍເຖົ້າແລ້ວ. 40-50 ຍັງບໍ່ເຖົ້າດອກ. ລາວອາຍຸ 70 ພຸ້ນບໍ່? ລາວ 70 60 ປາຍ ເກືອບ 70 ແລ້ວ. ຂຶ້ນຫຼັງຄາບໍ່ໄດ້ແລ້ວ ໄປສ່ຳນັ້ນ. ລາວບັດຍັງມີໄຟຢູ່ວະ. ເຮົານີ້ບໍ່ໄດ້ແລ້ວເຮົາ ແຕ່ອາຍຸຊ່ຳ ຢືນໃສ່ຕໍໄມ້ກັບກົກເຂົ້າໃນນາຫັ້ນລະ. ແຕ່ອາຍຸຊ່ຳນີ້ກໍຍັງອັນນັ້ນລະເຮົາ. ແມ່ນ ໄດ້ເຮັດປອກນີ້ ອັນນີ້ ຊ່ຳນີ້ແຮງເລີຍ ເຈັບຂ້າງນອກເລີຍ. ອໍ ເຮົາໄປເກືອກເອົາຢູ່ໃສນີ້? ໃສ? ຈັງຫວະນີ້ແລ້ວ ແຖວນີ້ແຫຼະ. ໂອ້ ໝອກກະໂຕນຢູ່. ອ້າຍມາຢູ່ໃກ້ຊ່າງກໍເປັນຊ່າງເນາະ. ໂອ້ຍ ມາ ອໍ ມາແຕ່ທາງໃດຄືອຸ້ມລູກນ້ອຍຜູ້ລະຄົນລະຄົນນະ? ໄດ້ລູກນ້ອຍໃໝ່ບໍ່ຕູ້? ໂດຍ. ເປັນລູກເຈົ້າເອງບໍ່? ບໍ່ແຫຼະ ນີ້ເດ້ລູກສາວ. ແຝດບໍ່? ໂດຍ. ໄດ້ລູກແຝດເນາະ. ບໍ່ໄດ້ ບໍ່ກ້າຈີ້ພີ່ນ້ອງ ບໍ່ກ້າຈີ້ໃຫ້ເດັກນ້ອຍຊ່ວງນີ້. ໂອ້ຍ ເປັນຕາຢ້ານແທ້. ໄປສະກັບກ່ອນເດີພໍ່ຊ່າງເດີ. ເຈົ້າໆ ໂດຍໆ ໂຊກດີ ຢູ່ດີມີແຮງ ໂດຍ ລ່ຳລວຍ ຫາເງິນຫາຄຳກໍໃຫ້ໄດ້ຫຼາຍໆເດີ. ໂດຍ ສາທຸເນາະ. ຊ່ວງນີ້ແຮງອັນນັ້ນຢູ່ ຊ່ວງນີ້ ແມ່ນ ກອບຢູ່ຊ່ວງນີ້. ຊິແຊັດຫຼິ້ນນຳກໍຫາກະເຕີມບັດບັງ ໂດຍ ໝູ່ໂອນມາໃຫ້ ພໍໄດ້ໂທຫາກັນນີ້ລະ. ໂດຍ ຄວາມຄິດຮອດຄິດເຖິງ. ໂດຍ ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.